ສະກຸນເງິນຢວນຂອງຈີນຈະມາຄອງໂລກແທນສະກຸນເງິນໂດລາຂອງສະຫະລັດໄດ້ຫຼືບໍ່? ໃນ EP ນີ້ເຮົາຈະມາເບິ່ງປັດໄຈ ແລ້ວກໍເບິ່ງເນື້ອໃນຂ່າວໄປນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວທີ່ວ່າ ສະກຸນເງິນຢວນຂອງຈີນຈະມາຄອງໂລກແທນສະກຸນເງິນໂດລາຂອງສະຫະລັດໄດ້ຫຼືບໍ່? ເຊິ່ງວ່າກໍຕ້ອງຍອມຮັບເລີຍວ່າສະກຸນເງິນໂດລາເປັນສະກຸນເງິນໜຶ່ງທີ່ວ່າຄອງໂລກມາໄດ້ເກີນສະຕະວັດໜຶ່ງແລ້ວກໍວ່າໄດ້ເນາະ, ແຕ່ວ່າໃນປັດຈຸບັນນີ້ ສະຫະລັດເອງກໍຕ້ອງເຈີກັບຄູ່ແຂ່ງຢ່າງເຊັ່ນປະເທດຈີນ ແລະ ທ່ານຄິດວ່າສະກຸນເງິນຢວນຂອງຈີນຈະມາຄອງໂລກແທນສະກຸນເງິນໂດລາໄດ້ຫຼືບໍ່? ເພາະວ່າສະກຸນເງິນຂອງຈີນກໍຖືວ່າກຳລັງໄດ້ຮັບຄວາມນິຍົມ ແລະ ກໍມີອິດທິພົນໃນຫຼາຍໆພາກພື້ນ, ບໍ່ວ່າຈະເປັນໃນເອເຊຍ ແລະ ກະຢູໂຣບ. ແລະ ໃນ EP ນີ້ເຮົາຈະມາເບິ່ງໃນຂ່າວທີ່ເຮົາໄດ້ຈາກເພຈ Lao Express ທີ່ວ່າເຂົາເຈົ້າໄດ້ໂພສຫົວຂໍ້ນີ້ອອກມາ ແລະ ທາງຊ່ອງກໍເຫັນວ່າມັນມີສາລະ ກໍຢາກເອົາມານຳສະເໜີໃຫ້ທ່ານຜູ້ຊົມເນາະ. ອັນນີ້ກໍຕ້ອງຂໍຂອບໃຈເນື້ອໃນຈາກເພຈ Lao Express ເຊິ່ງວ່າໃນປັດຈຸບັນເງິນຢວນຂອງຈີນກຳລັງພັງງາດຂຶ້ນມາມີອິດທິພົນໃນໂລກຄຽງຄູ່ກັບສະກຸນເງິນໂດລາ. ທ່ານ ພານ ກົງເຊິງ ຜູ້ວ່າການທະນາຄານກາງຈີນ ໄດ້ສົ່ງສັນຍານສຳຄັນທີ່ເວທີ ລຸຍເຈຍຈຸນ ທີ່ນະຄອນຊຽງໄຮ້ ໂດຍຊີ້ໃຫ້ເຫັນວ່າໂລກກຳລັງກ້າວເຂົ້າສູ່ຍຸກໃໝ່ຂອງລະບົບການເງິນທີ່ຈະບໍ່ມີສະກຸນເງິນໃດຄອງໂລກອີກຕໍ່ໄປ. ເຊິ່ງທ່ານ ພານ ກົງເຊິງ ຍັງລະບຸຊັດເຈນວ່າ ລະບົບການເງິນໂລກໃນອະນາຄົດຈະຖືກຂັບເຄື່ອນໂດຍສະກຸນເງິນແຫ່ງຊາດສອງສາມສະກຸນ ທີ່ຈະຢູ່ຮ່ວມກັນ, ແຂ່ງຂັນກັນ ແລະ ຖ່ວງດຸນເຊິ່ງກັນແລະກັນ, ເຊິ່ງຖືເປັນການປະກາດຈຸດຢືນຂອງຈີນໃນການຫຼຸດບົດບາດຂອງເງິນໂດລາໃນສະຖານະສະກຸນເງິນຄອງໂລກ. ຈີນຍັງໄດ້ຊີ້ໃຫ້ເຫັນເຖິງຄວາມສ່ຽງຂອງການເພິ່ງພາເງິນໂດລາ, ໂດຍໄດ້ເນັ້ນຢ້ຳເຖິງຄວາມສ່ຽງທີ່ເກີດຈາກຄວາມຜັນຜວນທາງພູມສາດການເມືອງ ແລະ ກໍການນຳໃຊ້ສະກຸນເງິນທີ່ເປັນເຄື່ອງມືທາງການເມືອງ ຫຼື ການລົງໂທດ, ໂດຍສິ່ງເຫຼົ່ານີ້ໄດ້ສ້າງຄວາມກັງວົນໃຫ້ກັບຫຼາຍໆປະເທດ, ເລີຍເຮັດໃຫ້ເກີດມີຄວາມພະຍາຍາມທີ່ຈະຫຼຸດຜ່ອນການເພິ່ງພາເງິນໂດລາຢູ່ໃນລະບົບການເງິນລະຫວ່າງປະເທດໃນປັດຈຸບັນ. ເຊິ່ງວ່ານັກວິເຄາະກໍຍັງໄດ້ຊີ້ໃຫ້ເຫັນວ່າເງິນໂດລາອ່ອນຄ່າ ຫຼືວ່າອ່ອນສັກກະຍະພາບລົງຢ່າງຕໍ່ເນື່ອງ, ໂດຍມີບົດວິເຄາະຈາກຫຼາຍໆສຳນັກເສີມວ່າ ຄວາມເຊື່ອໝັ້ນຂອງນັກລົງທຶນໃນທົ່ວໂລກຕໍ່ເງິນໂດລາສະຫະລັດໄດ້ອ່ອນຄ່າລົງຫຼາຍກວ່າ 10% ເມື່ອທຽບໃສ່ກັບເງິນຢູໂຣ, ເງິນປອນ ແລະ ກໍເງິນຟຣັງສະວິດ ນັບຕັ້ງແຕ່ການຂຶ້ນຕຳແໜ່ງຂອງປະທານາທິບໍດີ ໂດນັລ ທຣຳ. ນອກຈາກນີ້ເນາະ ຍັງອ່ອນຄ່າລົງເມື່ອທຽບກັບສະກຸນເງິນຫຼັກຂອງປະເທດອື່ນໆໃນໂລກ, ເຊິ່ງວ່າສະທ້ອນໃຫ້ເຫັນເຖິງແຮງກົດດັນຈາກນະໂຍບາຍເສດຖະກິດແບບກຳແພງພາສີ ຫຼືວ່າຄວາມບໍ່ແນ່ນອນທີ່ວ່າສົ່ງຜົນກະທົບຕໍ່ສະຖານະການເງິນຂອງເງິນໂດລາໃນຖານະເງິນສຳຮອງຫຼັກຂອງໂລກ. ເຊິ່ງຈີນໄດ້ຊຸກຍູ້ເງິນຢວນຂຶ້ນແທ່ນສາກົນ, ໂດຍທ່ານຜູ້ວ່າການທະນາຄານກາງຈີນໄດ້ເປີດເຜີຍແຜນການຜັກດັນເງິນຢວນໃຫ້ກາຍເປັນສະກຸນເງິນລະດັບໂລກ. ຈີນກຽມຈັດຕັ້ງສູນປະຕິບັດການຢວນດິຈິຕອນລະດັບສາກົນຊຽງໄຮ້ ແລະ ສະໜັບສະໜູນໃຫ້ບໍລິສັດຈີນອອກພັນທະບັດຫຼາຍຂຶ້ນ. ນອກຈາກນີ້ຍັງມີການກະກຽມເປີດຕະຫຼາດຊື້ຂາຍລ່ວງໜ້າຂອງສະກຸນເງິນຢວນ ເພື່ອເພີ່ມເຄື່ອງມືໃນການລົງທຶນ ແລະ ກໍເສີມຄວາມເຊື່ອໝັ້ນຂອງນັກລົງທຶນຕ່າງຊາດ. ເຊິ່ງວ່າໃນປັດຈຸບັນໂລກກຳລັງເຫັນແນວໂນ້ມທີ່ເພີ່ມຂຶ້ນຂອງການຊຳລະເງິນດ້ວຍສະກຸນເງິນທ້ອງຖິ່ນ ແທນທີ່ຈະໃຊ້ເງິນໂດລາເປັນຕົວກາງ. ຫຼາຍປະເທດໄດ້ເສີມສ້າງລະບົບການເງິນທາງເລືອກຂອງຕົວເອງ ເຊັ່ນ ການຄ້າພະລັງງານດ້ວຍເງິນຣູເບິນ, ຣູປີ. ເຊິ່ງການຕັ້ງລະບົບຕ່າງໆ ແລະ ກໍລວມເຖິງຂໍ້ຕົກລົງລະຫວ່າງຈີນກັບອາຊຽນທີ່ຜັກດັນໃຫ້ໃຊ້ເງິນຢວນຫຼາຍຂຶ້ນໃນພາກພື້ນ. ແຕ່ຢ່າງໃດກໍຕາມ, ເງິນໂດລາຍັງຄົງມີບົດບາດຫຼັກໃນຕະຫຼາດເງິນທຶນໂລກ, ແຕ່ວ່າອິດທິພົນດັ່ງກ່າວກຳລັງຖືກທ້າທາຍຈາກການປ່ຽນແປງທາງດ້ານໂຄງສ້າງຂອງລະບົບເສດຖະກິດລະຫວ່າງປະເທດ, ໂດຍມີນັກວິເຄາະຫຼາຍຄົນຍັງເບິ່ງວ່າ ບົດບາດຂອງເງິນໂດລາໃນຖານະສະກຸນເງິນໂລກອາດຈະບໍ່ສິ້ນສຸດໃນໄວໆນີ້, ແຕ່ແນວໂນ້ມຂອງລະບົບຫຼາຍຂົ້ວກຳລັງກາຍເປັນຄວາມຈິງທີ່ຈັບຕ້ອງໄດ້ຫຼາຍຂຶ້ນເລື້ອຍໆ, ໂດຍສະເພາະກໍແມ່ນເງິນຢວນຂອງຈີນ, ເງິນເອີໂຣ ກຳລັງເຂົ້າມາສ້າງຄວາມສົມດຸນໃໝ່ແທນທີ່ໂລກທີ່ເຄີຍໝູນຮອບດ້ວຍເງິນໂດລາພຽງສະກຸນດຽວ. ແຕ່ແນວໃດກໍຕາມ, ການທີ່ເງິນຢວນຂອງຈີນຈະມາມີບົດບາດ ແລະ ກໍມີອິດທິພົນໃນໂລກນີ້ຄຽງຄູ່ກັບເງິນໂດລານັ້ນ, ມັນບໍ່ແມ່ນເລື່ອງແປກ, ເພາະວ່າໃນຕອນນີ້ເນາະ ການຄ້າຂອງປະເທດຈີນກຳລັງເຕີບໂຕແບບກ້າວກະໂດດໂຄດໆເລີຍ. ໃນໄລຍະອັນສັ້ນບໍ່ພໍເທົ່າໃດ 10 ປີມານີ້ເນາະ, ເສດຖະກິດຈີນຖືວ່າເຕີບໂຕແບບກ້າວກະໂດດເລີຍກໍວ່າໄດ້. ແລະ ຈີນເອງກໍຍັງກາຍເປັນຕະຫຼາດໃຫຍ່ເບີຕົ້ນໆຂອງໂລກ ທີ່ທຸກໆປະເທດໃນໂລກນີ້ຢາກທຳການຄ້າກັບຈີນທັງນັ້ນເນາະ. ແຕ່ວ່າໃນຂະນະດຽວກັນເນາະ, ໃນຂະນະດຽວກັນນີ້ ປະເທດຈີນກໍຍັງເປັນຊັບພລາຍເອີ ແລະ ເປັນຖານການຜະລິດສິນຄ້າທີ່ໃຫຍ່ທີ່ສຸດໃນໂລກໃນຕອນນີ້ ເຊັ່ນ ສິນຄ້າແບຣນດັງທັອບໆຂອງໂລກນີ້ກໍຜະລິດໃນປະເທດຈີນ ເປັນຕົ້ນ ໄນກີ ແລະກະຊາຣາ ຫຼືວ່າສິນຄ້າແບຣນເນມຕ່າງໆ ກໍຜະລິດໃນປະເທດຈີນເຊັ່ນກັນ. ແລະ ນອກຈາກສິນຄ້າແບຣນເນມທີ່ວ່າເຮົາໄດ້ກ່າວມາຂ້າງເທິງແລ້ວ, ປະເທດຈີນເນາະ ຖືວ່າເປັນແຫຼ່ງຜະລິດຂອງຫຼາຍໆສິນຄ້າ ຢ່າງເຊັ່ນ ໄອໂຟນຂອງແອັບເປິນກໍຍັງຜະລິດໃນປະເທດຈີນ. ເກືອບທຸກໆປະເທດເນາະໃນໂລກນີ້ທີ່ຢາກທຳການຄ້າ ຫຼືວ່າຢາກເຮັດການຄ້າກັບປະເທດຈີນ ແລະ ກໍຍັງມີແນວໂນ້ມເພີ່ມຂຶ້ນເລື້ອຍໆ. ສະນັ້ນ ບໍ່ແປກໃຈເລີຍວ່າເປັນຫຍັງເງິນຢວນຂອງຈີນຈຶ່ງມີອິດທິພົນ ແລະ ກໍເປັນທີ່ຍອມຮັບເພີ່ມຂຶ້ນເລື້ອຍໆ. ເຊິ່ງວ່າໃນທຸກວັນນີ້ເນາະ ໃນທຸກວັນນີ້ນີ້ນະ ຈີນພັງງາດໃນເວທີໂລກໄດ້ຢ່າງສະບາຍໆ ແລະ ໃນນັ້ນກໍເປັນທີ່ມາຂອງສົງຄາມການຄ້າລະຫວ່າງຈີນກັບສະຫະລັດໃນຕອນນີ້, ເຊິ່ງວ່າສະຫະລັດອາເມລິກາຄອງໂລກນີ້ມາເກີນໜຶ່ງສະຕະວັດແລ້ວ ແລະ ສະຫະລັດອາເມລິກາກໍຖືວ່າເປັນປະເທດທີ່ມີຂະໜາດເສດຖະກິດທີ່ໃຫຍ່ທີ່ສຸດໃນໂລກ ແລ້ວກໍມີ GDP ປຽບທຽບກວມເອົາ 25% ຂອງ GDP ທົ່ວໂລກຂອງປະເທດສະຫະລັດອາເມລິກາປະເທດດຽວເນາະ ຄືວ່າກວມເອົາ 25% ແລະ ສະກຸນເງິນສຳຮອງຫຼັກຂອງໂລກໃນທຸກມື້ນີ້ກໍຍັງຄົງເປັນສະກຸນເງິນໂດລາ ເຖິງແມ່ນວ່າຈະເລີ່ມສັ່ນຄອນແລ້ວກໍຕາມເນາະ, ແຕ່ວ່າບໍລິສັດຍັກໃຫຍ່ ແລະ ມີອິດທິພົນຕໍ່ຊາວໂລກຍັງຄົງເປັນຂອງສະຫະລັດອາເມລິກາ ເຊັ່ນ Apple, Google, Microsoft, Amazon, Tesla ແລ້ວກໍ Meta ທີ່ວ່າເປັນຂອງເຟສບຸກນະເນາະ, ອັນນີ້ກໍຍັງເປັນຂອງສະຫະລັດອາເມລິກາຢູ່. ແຕ່ວ່າທຸກມື້ນີ້ສິ່ງທີ່ສະຫະລັດມີ ຈີນກໍມີຄືກັນແລ້ວເນາະ ໃນທຸກມື້ນີ້ ຈຶ່ງເຮັດໃຫ້ຕຳແໜ່ງເຈົ້າຂອງໂລກຂອງສະຫະລັດອາເມລິກາສັ່ນຄອນຢ່າງຮຸນແຮງໃນປັດຈຸບັນ ເປັນຕົ້ນເຫດເຮັດໃຫ້ຜູ້ນຳຂອງສອງປະເທດນີ້ປະທະກັນໄປໆມາໆເລື້ອຍໆ ແລະ ກໍມີມາດຕະການຕ່າງໆເພື່ອກີດກັ້ນທາງການຄ້າໃສ່ກັນແລະກັນ. ແນ່ນອນ ສະຫະລັດກຳລັງພະຍາຍາມສະກັດກັ້ນດາວເດັ່ນທີ່ກຳລັງມາແຮງແບບປະເທດຈີນ, ແຕ່ເຖິງແມ່ນວ່າຈະພະຍາຍາມສະກັດກັ້ນແນວໃດກໍຕາມເນາະ, ຈີນກໍບໍ່ຢຸດຢັ້ງ ແລະ ພະຍາຍາມຂະຫຍາຍອິດທິພົນຂອງຕົວເອງໄປໃນຫຼາຍຂົງເຂດ ແມ້ແຕ່ອາຊຽນຂອງພວກເຮົາ. ເຊິ່ງວ່າໂຄງການທີ່ຈີນກຳລັງເຮັດຢູ່ໃນປັດຈຸບັນກໍຄືວ່າ One Belt One Road ເນາະ, ອັນນີ້ກໍຕ້ອງ ຖ້າອ່ານຜິດກໍຕ້ອງຂໍອະໄພ, ກໍຄືວ່າໜຶ່ງແລວໜຶ່ງເສັ້ນທາງຫັ້ນແຫຼະ, ເຊິ່ງແມ່ນໜຶ່ງກົນລະຍຸດຂອງຜູ້ນຳປະເທດຈີນເຊັ່ນກັນ. ແລະ ນີ້ກໍເປັນຄວາມທ້າທາຍ ຫຼືວ່າໂລກເຮົາກຳລັງຈະປ່ຽນຂົ້ວໄປຢູ່ກັບປະເທດຈີນຫຼືບໍ່, ອັນນີ້ກໍຕິດຕາມໄປນຳກັນເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມທີ່ເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າບໍ່ຄັກບໍ່ແນ່ ຫຼືວ່າຢາກປະກອບສ່ວນ ກໍສາມາດຝາກໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວທ່ານຜູ້ຊົມຄິດເຫັນແນວໃດກໍສາມາດຝາກໄວ້ເນາະ. ຢ່າລືມ ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ.